ຮອດສະໜາມບິນສຸວັນນະພູມແລ້ວທ່ານຜູ້ຊົມເນາະ. ອັນນີ້ແມ່ນກະເປົາເດີນທາງເນາະ. ບັນຍາກາດຢູ່ສະໜາມບິນທ່ານຜູ້ຊົມ ຕອນຕີ 2 ຕີ 3 ເນາະ ເພາະວ່າມາຮອດກະປະມານຕີ 1 ແລ້ວກະນັ້ນນີ້ເນາະ. ດຽວນີ້ກະຄົນຢູ່ເຕັມສະໜາມບິນເນາະ ບໍ່ເປັນຕາຢ້ານທ່ານຜູ້ຊົມ. ນີ້ແຫຼະ ເພິ່ນເປີດຕະຫຼອດ 24 ຊົ່ວໂມງເນາະ. ເມື່ອກ່ອນຂ້ອຍຄິດວ່າ ໂອ້ຍ ຈະປອດໄພບໍ່ເນາະ ຢ້ານບໍ່ເນາະ ແຕ່ມັນບໍ່ແມ່ນເນາະ ປອດໄພດີເນາະ ຄົນຢູ່ເຕັມເລີຍເດ້. ຢູ່ຊັ້ນໃຕ້ດິນມັນມີເຊເວັ່ນ ມາຊື້ແນວກິນ. ກະເປົາຂ້ອຍກະຫຼາຍໆເດ້ ປະມານນີ້ແຫຼະທ່ານຜູ້ຊົມ. ຖ້າຂຶ້ນແອພອດລິ້ງ ຫຼືວ່າລົດໄຟຟ້ານັ້ນເອງ. ຄົນຢູ່ສະໜາມບິນຫຼາຍ ບໍ່ຕ້ອງຢ້ານທ່ານຜູ້ຊົມເອີຍ ປອດໄພດີເນາະ ຄົນຫຼາຍອີ່ຫຼີແຫຼະນີ້ນະ. ຕາມນີ້ເລີຍ ໄຟກະແຈ້ງດີເນາະ. ຄົນເຕັມຢູ່ນີ້ ບໍ່ອຶດຄົນດອກ ບໍ່ໄດ້ເປັນຕາຢ້ານ. ເຂົາເຈົ້າມາຖ້າຂຶ້ນລົດໄຟ ເຕັມ ແລກເງິນແລກຫຍັງກະມີ. ກະເປົາຂ້ອຍກຳລັງລົງໄປທາງລົດໄຟ ມັນຊັ້ນໃຕ້ດິນເດ້. ຊັ້ນໜຶ່ງກະຊິຢູ່ເທິງພຸ້ນເນາະ ເທິງຫັ້ນແຫຼະ ມີຄົນພັກຢູ່ຫຼາຍຢູ່ ແລ້ວກະມີຄົນນອນນຳຫັ້ນແຫຼະ. ຢູ່ລຸ່ມກະມີເຊເວັ່ນ ຢູ່ຊັ້ນໃຕ້ດິນກະມີ. ບໍ່ອຶດ ຄົນຢູ່ສະໜາມບິນນະເຕັມ. ເປີດລະ ເປີດລະ ເພິ່ນເປີດລະ ເປີດແລກເງິນລະ ຕຽມນັ່ງລົດໄຟໄດ້ລະ. ນີ້ມາແລ້ວ ຕອນນີ້ຂ້ອຍກະໄດ້ຂຶ້ນລົດໄຟແລ້ວເດີ. ລົດໄຟຢູ່ໄທເນາະ ເປີດແຕ່ເຊົ້າໆ ທ່ານຜູ້ຊົມ. ນີ້ແຫຼະ ແຕ່ຕີ 5 ເນາະ ກັບ 10 ນາທີ ເພິ່ນເປີດໃຫ້ຂາຍຕົ໋ວ ແລ້ວກະໄດ້ຕົ໋ວ ແລ້ວກະຂຶ້ນມາລົດເລີຍທ່ານຜູ້ຊົມ. ນີ້ແມ່ນສາຍ ນັ່ງໄປປ່ຽນສາຍຢູ່ພະຍາໄທທ່ານຜູ້ຊົມ. ผู้โดยสารโปรดทราบ กรุณาเดินเข้าด้านในของขบวนรถ ไม่ยืนกีดขวางบริเวณประตู ไม่ยืนพิงเสา ปูนสะพวง เสา หรือราวขณะเดินทาง ขอบคุณค่ะ Attention, please move inside the train with door areas. Do not lean against stanchion and or step or handrail firmly while standing. 各位乘客请注意。 ອັນນີ້ແມ່ນລົດໝໍຊິດມາແລ້ວເນາະທ່ານຜູ້ຊົມ. ຕອນນີ້ຂ້ອຍກະໄດ້ຂຶ້ນລົດຮຽບຮ້ອຍແລ້ວ ນັ່ງລົດນະຄອນໄຊແອທ່ານຜູ້ຊົມ. ມັນແອເຢັນດີເນາະ ແບບວ່າເຮົາຈະໄປໝໍຊິດຕ້ອງໄປຊື້ຕົ໋ວເນາະ ຫຼືວ່າປີ້ລົດຢູ່ໝໍຊິດກະໄດ້ ຫຼືວ່າເຮົາຊິລົງບ່ອນສະຖານີລົດໄຟໝໍຊິດ ແລ້ວເຮົາກະຈ້າງແທັກຊີໄປຕໍ່ເນາະ ໄປຫາບໍລິສັດນະຄອນໄຊແອ ແລ້ວໄປຂຶ້ນຢູ່ຫັ້ນເລີຍກໍໄດ້ເນາະ. ນີ້ແຫຼະທ່ານຜູ້ຊົມ ອັນນີ້ແມ່ນຖະໜົນຫົນທາງຢູ່ໄທ ຢູ່ປະເທດໄທເນາະ ທາງເທິງກໍຊິແມ່ນທາງດ່ວນ.